ລະຫວ່າງສອງໝາກກັບ ໂອ້ຍ ເຈັດໝາກ ເອົາຕົວໃດ? ເອົາຕົວໃດກໍໄດ້. ເອົາ ໃຫ້ເລືອກໄດ້ນີ້. ຕົວໃດກໍໄດ້. ເອົາ ນ້ອງໆ ເອົາຕົວເຈັດໝາກ ເພາະວ່າອ້າຍກໍຢາກນຳເພື່ອນ. ອັນນີ້ແຫຼະ ມັນຊິເປັນໝາກສາລີຂາວ ອັນນີ້ມັນຊິເປັນໝາກສາລີເຫຼືອງ. ເອີ ເອົາເລືອກ ເລືອກ. ເອົາ ເອົາຕົວໃດກໍໄດ້. ໂອ້ຍ ເລືອກໃຜໃຈກໍເຈັບແລ້ວວ່າ. ເບິດສອງບໍ່ໄດ້ ຂ້ອຍກໍຢາກຄືກັນເດີ. ເອົາ ນ້ອງໆ ເລືອກ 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 ເລືອກຕົວຫຼາຍ ເລືອກຕົວຫຼາຍ. ເອົາ ເຮັດ ເອົາຕົວນີ້ກໍໄດ້. ໂອ້ຍ ຂ້ອຍຢາກຄືກັນ. ບໍ່ໄດ້ກິນຍ້ອນບໍ່ຕ້ານີ້ເນາະ. ໄປເດີ. ເອີ ໄດ້ຕິງນ້ອງແລ້ວກໍຢາກໄດ້ຕົວໃຫຍ່. ຢາກໄດ້ຕົວໃຫຍ່ບໍ່? ຕົວໃດກໍໄດ້. ປ່ຽນທັນໄດ້ ຜົວໃໝ່ທັນໄປນີ້. ຕົວໃດກໍໄດ້. ເອີ ເບິ່ງເຂົາ ເອົາເຂົາເນາະ. ຕົວໃດກໍໄດ້. ໂດຍ. ມາໄດ້ຈັກເດືອນແລ້ວ? ບໍ່ຮອດເດືອນ ປະມານທິດປາຍ ສອງທິດນີ້ແຫຼະ. ໂອ້ຍ ສະແດງວ່າຫາເລີ່ມໆລົງມາ. ໂອ້ ບໍ່ຕ້າຄິດວ່າລົງມາຢູ່ໄດ້ແຕ່ດົນແລ້ວຊີ້ດອກ. ແຕ່ບັດນີ້ໃນບ້ານເພິ່ນມາທວງແມ່ນບໍ່? ໂດຍ. ໂອ້ ໃນບ້ານເພິ່ນມາທວງ ບໍ່ຢາກໃຫ້ຢູ່. ແມ່ນ້ອງອັນບໍ່ຢູ່ນຳນີ້ ນ້ອງຈັກປີແລ້ວ ຈື່ບໍ່? ນ້ອງບໍ່ຮູ້ ຮູ້ແຕ່ວ່າພໍ່ເຖົ້າເວົ້າໃຫ້ຟັງວ່າ ອັນ ແມ່ເສຍກ່ອນ ແລ້ວນ້ອງຈັ່ງເກີດ ແບບນ້ອງອອກມາເອງເລີຍ. ເອີ ເວົ້າຂໍອະນຸຍາດນຳ ແທ້ໆ ແມ່ນີ້ໃຈຂາດກ່ອນແລ້ວ. ໂດຍ. ເອີ ເພິ່ນຜ່າບໍ່ ຫຼືວ່າ? ບໍ່ ນ້ອງອອກເອງ. ໂອ້ ພີ່ນ້ອງເນາະ ຄົນພິເສດຢູ່ເດ້ນີ້. ພີ່ນ້ອງເນາະ ຊິເຂົ້າທິດໜຶ່ງແລ້ວໄດ໋ພີ່ນ້ອງເນາະ ສຽງອັງໆ ແລ້ວກໍຮູ້ສຶກວ່າເມື່ອຍໃນກະຕົນກະໂຕພີ່ນ້ອງ ໂອ້ຍເນາະ ວ່າເປັນໄຂ້ອີ່ຫຼີກໍບໍ່ພີ່ນ້ອງເນາະ ແຕ່ວ່າມັນຄ້າຍໆວ່າຫວັດລົງຄໍພີ່ນ້ອງເອີຍ. ພໍຕົກແລງມານີ້ ປາດໂທ້ ສຽງຫາຍເລີຍ ດຶກເວົ້າສຸດກ້ອງຄໍ ສຽງຍັງມີ ເມື່ອຍພີ່ນ້ອງເອີຍເນາະ ເມື່ອຍໃນກະຕົນກະໂຕ. ເອົາ ພີ່ນ້ອງເອີຍເນາະ ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງ. ຕອນນີ້ກະຢູ່ກະທ່ອມທຳໃຈເນາະ ກະທ່ອມນ້ອຍນ້ອງມະລິ ແລ້ວກະແຕ່ພໍ່ຕູ້ເພິ່ນແຫຼະພີ່ນ້ອງເອີຍ. ແຕ່ວ່າລົງມາມື້ນີ້ກະມີຜູ້ຫຼັກຜູ້ໃຫຍ່ເນາະ ທາງບ່າວແສນຊື້ທີ່ນອນພີ່ນ້ອງເນາະ ຫຼືວ່າເປັນກະຖັງນ້ຳໄວ້ໂຈກອາບ ໄວ້ໂຈກໃຊ້ຫັ້ນແຫຼະພີ່ນ້ອງເນາະ ເອົາມາໄວ້ໃຫ້ນ້ອງເພິ່ນ. ກະລໍຖ້າທາງພໍ່ຕູ້ເພິ່ນ ບັດນີ້ເຮັດໃບຍົກຍ້າຍ ແລ້ວກະຈັ່ງຊິໄດ້ແກ້ເຄື່ອງແກ້ຂອງມາພີ້ເນາະ ເພາະວ່ານ້ອງມະລິກະຄືຊິບໍ່ໄດ້ຢູ່ເຮືອນແມ່ນ້ອງໝວຍແລ້ວລະພີ່ນ້ອງເອີຍເນາະ. ທາງໃນບ້ານເພິ່ນວ່າບໍ່ໃຫ້ຢູ່ບໍ່ໃຫ້ນອນ ເພິ່ນກະບໍ່ຮັບປະກັນແຫຼະພີ່ນ້ອງເນາະ ຂອງມັນບໍ່ແມ່ນຄົນບ້ານນີ້ພີ່ນ້ອງເອີຍ ກະເຂົ້າໃຈເພິ່ນຢູ່. ກະບອກນ້ອງມະລິແລ້ວລະພີ່ນ້ອງເອີຍເນາະ ມັນກະແມ່ນຄວາມເພິ່ນແຫຼະນ້ອງເອີຍ ວ່າຊັ້ນ. ເອົາ ກະບໍ່ຍາກດອກພີ່ນ້ອງເນາະ ກະມີແຕ່ໄປຫານາຍບ້ານເພິ່ນເຮັດໃບຍົກຍ້າຍໃຫ້ ຂຽນໃບຮັບຮອງໃຫ້ ກະຖືວ່າມາຢູ່ໄດ້ປົກກະຕິແຫຼະ ເພາະວ່ານີ້ມັນກະເປັນທີ່ເປັນທາງເຮົາແລ້ວນະ ກະທ່ອມກະຕູບກະໄດ້ປຸກໄດ້ສ້າງມາແລ້ວພີ່ນ້ອງເນາະ ແໜ້ນໜາຖາວອນຢູ່ດອກບາດນີ້. ບໍ່ຄັກບໍ່ແນ່ບ່ອນໃດກະຈັ່ງແປງຈັ່ງເພີ່ມຈັ່ງຕື່ມມັນໃສ່. ກິນຫຍັງກະຈົ່ງແດ່ເດີ ກິນຫຍັງກະໄດ້. ໂອ້ຍເນາະ ເອີ ໂອ້ ຍັງບໍ່ໄດ້ປູ ຂົນມາກອງເຈງເຄ້ງໄວ້ນີ້ນີ້. ເປັນຫວດເປັນມວຍ ຂົນໄວ້ນີ້ກ່ອນ. ນັ່ງຢູ່ພີ້. ໂອ້ ໂດຍ ສະບາຍດີນ້ອງ. ພີ້ນ້ອງມານັ່ງຢູ່ພີ້ ກິນປຽບອ້າຍ ແຕ່ມັນແດດ. ເຮັງຄືຄົນໂຊຢູ່ ຄືຊິເມື່ອຍໆຊີ້ດອກ. ກິນແລ້ວເຂົ້ານະ? ຍັງ. ເອົາ ບ່າວແສນເພິ່ນວ່າເຈົ້າຢາກເຂົ້າແມ່ນບໍ່? ເວົ້າໂລດນາ ເວົ້າໂລດນາວ່າຢາກນະ. ເອີ ເພິ່ນວ່ານ້ອງມະລິຫິວເຂົ້າແລ້ວ ຈະເອົາຫຼາຍນາທີເດ້ວ່າຊັ້ນ. ເອີ ວ່າແມ່ນຄືກັນ. ເບິ່ງກ່ອນ. ພໍ່ຕູ້ລາວບໍ່ໄດ້ອອກມາຈັກມື້ລະ? ຫື? ຈຳໄດ້ຢູ່ບໍ່ບາດນີ້? ມື້ໜຶ່ງ ອ່ະ ໄດ້ຢູ່ພີ່ນ້ອງເອີຍ ມື້ໜຶ່ງ ໄດ້ຍິນທາງບ່າວແສນວ່າເນາະ ນ້ອງມະລິບໍ່ໄດ້ຢູ່ແລ້ວວ່າຊັ້ນ ກໍບໍ່ແມ່ນວ່າບໍ່ໄດ້ຢູ່ນີ້ໃດ ບໍ່ໄດ້ຢູ່ເຮືອນແມ່ນ້ອງໝວຍ ເຮັດໃບຍົກຍ້າຍ ເພິ່ນໃຫ້ເຮັດໄວໆນີ້ບໍ່? ເຮັດຕອນໃດກໍໄດ້. ເອີ ຕອນໃດກໍໄດ້. ໂດຍ. ເອີ ແຕ່ວ່າຖ້າຢູ່ນີ້ຕ້ອງມີໃບຍົກຍ້າຍມາຢູ່ນີ້ກ່ອນ. ໂດຍ. ເອີ ກໍຖາມແມ່ນ້ອງໝວຍເດ້ ລາວກໍເຄີຍເຮັດຢູ່ແມ່ນບໍ່? ໂດຍ. ແພງບໍ່? ນ້ອງກໍບໍ່ຮູ້ ນ້ອງຍັງບໍ່ໄດ້ຖາມ. ເອີ ເພິ່ນມາບອກແຖວນີ້ບໍ່? ໂດຍ. ກໍຈາກທີ່ຫຼາຍໆຄົນມາຢູ່ນີ້ກໍເຮັດເບິດຫັ້ນແຫຼະພີ່ນ້ອງເນາະ ເຮັດເບິດແຫຼະ ມັນກໍບໍ່ໄດ້ຫຍຸ້ງຍາກ ເພິ່ນກໍບໍ່ໄດ້ແບບວ່າເວົ້າຍາກນະເນາະ ເພາະວ່າເຮົາຊື້ທີ່ຢູ່ພີ້ເນາະ ມັນກໍຢາກໃຫ້ຍ້າຍມາຢູ່ພີ້ ກໍແມ່ນຂອງເພິ່ນນັ້ນແຫຼະ. ນ້ອງເມືອຈາກນີ້ ນ້ອງຊິເມືອຫາພໍ່ຕູ້ຢູ່ບໍ່? ໂດຍ. ເອີ ເຈົ້າລອງລົມກັບລາວເບິ່ງ ແລ້ວກໍຖາມລາວເບິ່ງເນາະ ວ່າລາວຍ້າຍມາມື້ໃດ ແລ້ວກໍຊຸມອ້າຍຊິໄດ້ລົງມາແກ່ເຄື່ອງ ແລ້ວກໍໃຫ້ມາຢູ່ພີ້ ແລ້ວກໍໃຫ້ມັນເຂົ້າທີ່ເຂົ້າທາງຊະ ພີ່ນ້ອງເອີຍເນາະ. ໂດຍ. ມັນຈັ່ງຊິໄດ້ງ່າຍໆ ເພາະວ່າພໍ່ຕູ້ລາວຢູ່ພຸ້ນ ຫຼານຢູ່ພີ້ນີ້ນະ. ນີ້ແຄ່ນີ້ລົງມານີ້ກໍບໍ່ຢາກໂທຫານ້ອງມະລິບາດ ແຕ່ກ່ອນຊິລົງມານີ້ກໍຕ້ອງໂທນັດໄວ້ກ່ອນເດ້ເນາະ. ໂດຍ. ເອີ ຈັ່ງຊັ້ນບໍ່ຢູ່ບໍ່? ຢູ່. ຢູ່. ໂດຍ. ເອີ ຢູ່ແຕ່ບອກວ່າໄດ້ ຈະບໍ່ຮູ້ແມ່ນບໍ່? ໂດຍ. ເອີ ເນາະ ອ້າຍ ເມື່ອຍ ເວົ້າຊື່ກໍເມື່ອຍນ້ອງເອີຍ ຫອບໄດ້ນະເນາະ. ວ່າຊິວ່າຫິວ ຫິວນອນໄປໃສຊັ້ນ ບໍ່ໄດ້ຫິວນອນພີ່ນ້ອງເນາະ ແຕ່ວ່າມັນເຮັດໃດ ແຕ່ວ່າແຕ່ຄາວຕະກີ້ຈະເປັນໂລກໂຄວິດຈັກ ຈະເປັນອັນນີ້ຊິເປັນໂລກໂຄວິດແລ້ວວ່າ ຕາວ່າ ທິດໜຶ່ງແລ້ວ. ບັດທີ່ນອນນີ້ນ້ອງຊິປະນີ້ບໍ່? ໂດຍ. ເອີ ບໍ່ໝັ້ນໃຈບໍ່ວ່າບໍ່ມີຄົນຂະໂມຍຫຍັງ? ມັນຈຳເປັນແຫຼະ. ຈຳເປັນ. ໂດຍ. ຢ້ານວ່າແບບວ່າໄປຝາກໄວ້ນຳເຮືອນແມ່ນ້ອງໝວຍນ້ອງຫຍັງກ່ອນ ຮະ? ໄວ້ນີ້ກໍໄດ້. ໄວ້ນີ້ກໍໄດ້. ຢ້ານມັນຍາກເພິ່ນ. ເອີ ຢ້ານມັນຍາກເພິ່ນ. ໂດຍ. ບັດເຮືອນແມ່ນ້ອງໝວຍມີຈັກຄົນຢູ່ນະ? ກໍມີແຕ່ແມ່ລາວ ແລ້ວກໍລາວຫັ້ນແຫຼະ. ເອີ ແຕ່ວ່າກາງເວັນນີ້ລະໝູ່ຄູ່ມາຫຼິ້ນຊື່. ແມ່ນ ໂດຍ. ອ້າຍວ່າແຕ່ກີ້ແມ່ນ້ອງໝວຍ ກໍນ້ອງໝວຍກໍບໍ່ໄດ້ມີໝູ່ມີຄູ່ຊັ້ນ ບັດນີ້ຄົນຫຼາຍເດ້. ບັດນ້ອງມີນ້ອງມາຍຍັງຢູ່ບໍ່? ໂດຍ. ຢູ່ບໍ່? ໂດຍ. ເອີ ຊ່ວງໜຶ່ງນະລົງມານະ ໄດ້ຍິນນ້ອງເພິ່ນວ່າຊິໄປວຽງ ເພິ່ນກໍເຄີຍໄປອີ່ຫຼີບໍ່? ນ້ອງບໍ່ຮູ້. ນ້ອງເພິ່ນວ່າຊິໄປວຽງ ເພິ່ນກໍຊິລັອກເຮືອນໄວ້ບໍ່ໄດ້ຢູ່ຊັ້ນເນາະ ແລ້ວກໍບໍ່ໄດ້ເຂົ້າໄປດົນເຕີບແລ້ວພີ່ນ້ອງເນາະ. ແຕ່ກີ້ກໍທ່ຽວລົງມາຢູ່ ລົງມາເຮືອນນ້ອງເຕ້ຍນີ້ ລົງມາເຮືອນແມ່ອຸດສາພີ່ນ້ອງ. ບັດນີ້ກໍຊິທ່ຽວມາຫານ້ອງເພິ່ນນີ້ແຫຼະບັດ ພຸ້ນລະ ຈົນເພິ່ນມາຢູ່ເຂົ້າທີ່ເຂົ້າທາງກ່ອນ. ເຂົ້າເດ້ ຊິໄປກິນຢູ່ໃສເຂົ້າ? ກິນຢູ່ຫັ້ນແຫຼະ. ເອີ ກິນຢູ່ຫັ້ນເນາະ. ໂດຍ. ເອີ ພາໄປກິນເຂົ້າມື້ນັ້ນ ກິນຄຳດຽວພີ່ນ້ອງເອີຍເນາະ. ເປັນຫຍັງຄືບໍ່ກິນຫຼາຍມື້ນັ້ນ? ນ້ອງຍັງບໍ່ຢາກ. ຍັງບໍ່ຢາກ. ໂດຍ. ເອີ ຢູ່ເນາະ ເປັນຕາເອມຊ້ຳພີ່ນ້ອງເອີຍ ວ່າກິນເຂົ້າ ກິນຄຳດຽວອີ່ມແລ້ວ. ໂອ້ຍ ວ່າປະຕູລາວກັບບໍ່ທ່າແລະຫຼາກຖ່າຍນີ້ເນາະ. ໂອ້ຍ ບໍ່ແສນບໍ່ລ້ຽງບໍ່ ບໍ່ໄດ້ເວົ້າຫຍອກບໍ່ແສນເນາະ. ໂດຍ. ກ້າໄປຢູ່ບໍ່ມື້ນີ້? ກ້າ. ກ້າເນາະ. ໂດຍ. ແຕ່ເພິ່ນບໍ່ຊົງຊິພາໄປດອກມື້ນີ້ ເພິ່ນເວົ້າຢູ່ເນາະ ເພິ່ນມີວຽກຊິໄປເຮືອນປະຕູຕົ້ນຍາງພີ່ນ້ອງເອີຍ. ໄປຫັ້ນແລ້ວກໍຄືຊິຄ່ຳແລ້ວບັດນີ້. ໄດ້ຫຍັງແດ່ມື້ນີ້? ກະມີຫຼາຍຢ່າງ. ໃຫ້ເບິ່ງດູເນາະ ເບິ່ງດູຫັ້ນ. ເອີ ແຕ່ວ່າໂຕໃດມັນເປັນສຳຄັນແດ່ກະແບກໄປໄວ້ເຮືອນເພິ່ນກ່ອນກໍໄດ້ເນາະ. ໂດຍ. ເອີ ນີ້ເດ້ຫັ້ນ. ເອີ ເຄື່ອງຄົວ ບໍ່ມີບັນຫາດອກຕິ ວ່າໄປເຮັດໃສ່ກັນກໍດອກກະເດຍ ຄົນບ້ານດຽວກັນເນາະ. ໂດຍ. ເອີ ເພິ່ນມັກສີຊົມພູເນາະ ຂອງພໍ່ຕູ້ ຕົວນີ້ເພິ່ນນະ. ເອີ ໂອເຄແຫຼະ ນ້ອງ ໃສ່ໝາກສາລີໃຫ້ນ້ອງມະລິຢູ່ບໍ່? ເຫຼືອໄວ້ນ້ອງມະລິຢູ່ບໍ່ ໝາກສາລີນະ? ເອີ ມາແລ້ວກ່ອນ ມາແລ້ວກ່ອນ. ເອີ ຢາກ ໂອ້ຍ ຢາກ ເອີ ຢາກແລ້ວເນາະ ຫິວເຂົ້າ. ເອົາ ພີ່ນ້ອງເອີຍ ນ້ອງມະລິໄປເອົາໄວ້ ໄປຍັງໄປເອົາໄວ້ ໄປໂລດ ອ້າຍບອກແລ້ວ ມີບໍ່? ໄປບໍ່ມີແຕ່ຫ້າແຫຼະ. ມາ ມາ ມາ. ເອີ ຍັງຢູ່. ເອີ ນົມເດ້ ຂ້ອຍຊື້ມາຢູ່ອະ. ເອີ ມາດູນົມ. ເອົາໃຫ້ນ້ອງເລີຍ. ຄົນບໍ່ພໍນົມ. ເອີ ມາພີ້ກໍໄດ້ນ້ອງ ນີ້ໆ. ເອີ ພີ້ກໍໄດ້. ເອີ ພຸ້ນໆກໍໄດ້. ອັນນີ້ບໍ່ໄດ້ແມ່ນວ່າໃຫ້ເບິດໄດ໋ ໃຫ້ເລືອກໄດ້ລະຫວ່າງສັ້ນກັບຍາວ. ເອີ ໂອ້ ເອົາ ມັນມີໝາກສັ້ນກັບໝາກຍາວໄດ໋. ຂ້ອຍໝາກຍາວແທ້ຂ້ອຍ. ອ່ະ ອັນນີ້ຂອງບໍ່ຕາ. ໂດຍ ຂອບໃຈເດີ. ອ່ະ ໃຫ້ເລືອກລະຫວ່າງສອງໝາກກັບ ຫ້ວຍ ເຈັດໝາກ ເອົາຕົວໃດ? ເອົາຕົວໃດກໍໄດ້. ເອົາ ໃຫ້ເລືອກໄດ້ນີ້. ຕົວໃດກໍໄດ້. ເອົາ ນ້ອງໆໆ ເອົາຕົວເຈັດໝາກ ເພາະວ່າອ້າຍກໍຢາກນຳເພື່ອນ. ອັນນີ້ແຫຼະ ມັນເປັນໝາກສາລີຂາວ ອັນນີ້ມັນຊິເປັນໝາກສາລີເຫຼືອງ. ເອີ ເອົາເລືອກ ເລືອກ. ເອົາ ເອົາຕົວໃດກໍໄດ້. ຫ້ວຍ ເລືອກໃຜໃຈກໍເຈັບແລ້ວວ່າ. ເບິດສອງບໍ່ໄດ້ ຂ້ອຍກໍຢາກຄືກັນເດີ. ເອົາ ນ້ອງໆ ເລືອກ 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 ເລືອກຕົວຫຼາຍ ເລືອກຕົວຫຼາຍ. ເອົາ ເຮັດ ເອົາຕົວນີ້ກໍໄດ້. ໂອ້ຍ ໄປຢາກຄືກັນ ບໍ່ໄດ້ກິນຍ້ອນບໍ່ຕານີ້ເນາະ. ເອີ ໄດ້ຕິງນ້ອງແລ້ວກໍຢາກໄດ້ຕົວໃຫຍ່ຈັງເລີຍ. ຢາກໄດ້ຕົວໃຫຍ່ບໍ່? ຕົວໃດກໍໄດ້. ປ່ຽນທັນໄດ້ ຜົວໃໝ່ໃຫ້ໄປນີ້. ຕົວໃດກໍໄດ້. ເອີ ບັງຄັບເອົາ ເອົາເນາະ. ຕົວໃດກໍໄດ້ ຕົວນີ້ກໍໄດ້. ເອີ ມາເດີເນາະ ຢ່າເຂົາດອກກໍໄດ້ ບໍ່ໃຫ້ເຂົາກິນແກ້ຄົນ. ກິນອີ່ມແລ້ວເຈົ້ານະ. ເບິ່ງແນ່ນີ້ ບໍ່ເຫັນ ບໍ່ ຜູ້ດຽວໄດ້ນີ້ນະ. ເຮັດຄັກເຮັດແນ່ອີ່ຫຼີ. ເອີ ຈຳຈະຈືດຈະດຳນັ້ນ ເມືອຊະເອີຍ ຈຳເມືອແລ້ວມີຄວາມສຸກກໍເມືອຊະ. ຫາມຕຽງມາໄວ້ນີ້ໄດ້ເນາະ ບໍ່ດີກວ່າເນາະ ບັງໆ ຫຼືວ່ານີ້ບໍ່ ນີ້ບໍ່ ມາ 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 ມານີ້ກໍໄດ້ນະ. ມານັ່ງລົງ ໄດ້ນີ້ລະ ພີ່ນ້ອງເນາະ ບໍ່ພໍກິນກໍຢ່າເນາະ. ໂດຍ. ເອີ ຢ້ານບໍ່ກ້າແຫ່ນເດີ ບໍ່ຊົງຊິກ້າແຫ່ນເດ້ນ້ອງມະລິ. ເອີ ເພິ່ນຍັງຊິຖ່າຍຢູ່ຕິ ຈະຄລິບນັ້ນ ຖ້າເວົ້າຊະ ຫຼືເວົ້າຫຍອກກັນຊື່ບໍ່? ກະບາບຂ້ອຍແດ່ ເວົ້າແລ້ວກະເນາະ. ເອີຍ ນ້ອງມະລິບໍ່ໄດ້ໄປບຸນທາດໂພນນຳໝູ່ບໍ່? ມື້ແລງມື້ສຸດທ້າຍໄດ໋ເນາະ. ເຄີຍໄປຢູ່ບໍ່ເນາະ? ເຄີຍໄປຢູ່ ແຕ່ບໍ່ແມ່ນມື້ບຸນ. ບ່າວຕ້າກໍເຄີຍໄປຢູ່ພີ່ນ້ອງເນາະ ຫຼາຍ ບໍ່ແມ່ນ ປີກາຍນີ້ກໍບໍ່ໄດ້ໄປຕິບໍ່? ປີນີ້ ເຫັນແຕ່ປີນີ້ເຂົາເຈົ້າວ່າໝາກຫັ້ນນະ ໝາກສະໄລເດີປິວຂຶ້ນວ່າຊັ້ນເນາະ ດີແຕ່ບໍ່ມີຄົນ. ນ້ອງມະລິເຄີຍຫຼິ້ນຢູ່ບໍ່? ເຄີຍ. ເຄີຍ. ໂດຍ. ເຄີຍເທື່ອໜຶ່ງພີ່ນ້ອງເອີຍ ໝາກສະໄລເດີແຕ່ຍັງນ້ອຍ ສົ່ງນີ້ລົງມານີ້ ປາດ ຊ່ຳຢູ່ໄຟໄໝ້ ແມ່ນບໍ່? ໂດຍ. ຂອງອ້າຍມາດີ ບໍ່ຂາດກົ້ນພີ່ນ້ອງເນາະ. ໂອ້ຍ ວ່າເອົາຂີ້ນ້ຳຮ້ອນໆນີ້ພີ່ນ້ອງເນາະ ເພິ່ນກໍຄອຍສີດນ້ຳຢູ່ ແຕ່ວ່າ ໂອ້ຍ ມັນສະໄລລົງມາບໍ່ໄດ້ ຮ້ອນຕວດ. ຫຼາຍປີແລ້ວ ນີ້ບໍ່ໄດ້ຄ່ອຍຫຼິ້ນແລ້ວ ດຽວນີ້ເຖົ້າແລ້ວ. ນ້ອງມະລິຍັງຫຼິ້ນໄດ້ຢູ່ 14 ປີ 14 ແລ້ວເນາະ ແມ່ນບໍ່? 15 ປີ. 15 ເອີ. 15 16 ນ້ອງ 16 ແຫຼະ ແຕ່ຍັງບໍ່ເຕັມ. ເກີດ 2000 ເທົ່າໃດ? 2010. 2010 ອັນນີ້ກໍ 26 ເອີ ເນາະ ເດືອນໃດ? ເດືອນ 10. ເອີ ເດືອນ 10 ລຸ້ນດຽວກັບນ້ອງແວວຕາພີ່ນ້ອງ. ຮູ້ຈັກຢູ່ບໍ່ນ້ອງແວວຕາ? ບໍ່. ເອີ ກໍນ້ອງສາວອ້າຍແຫຼະເນາະ. ຕະກີ້ເພິ່ນກໍລົງມານຳກັນຢູ່ ເຮັດຢູທູບນຳກັນນີ້ແຫຼະ. ເພິ່ນບໍ່ໄດ້ຄ່ອຍລົງມາ ແຕ່ລົງມາກໍຊວນພໍ່ຕູ້ເພິ່ນຈູດ ແລ້ວກໍອະນາໄມເດີນ້ອງເດີ. ໂດຍ. ກໍລົງມາພີ້ເປັນໄມ້ສັບທິບເນາະ ຫຼືວ່າພໍ່ຕູ້ລາວກໍແພງມັນບໍ່? ໄມ້. ໂດຍ. ເອີ ລາວບອກວ່າເອົາໄວ້ໃຫ້ມັນເປັນຮົ່ມ. ກັບລາວເວົ້າວ່າຕົ້ນບີຄົນໄດ໋ ຖ້າບ່າວຕ້າຈຳບໍ່ຜິດແມ່ນບໍ່? ໂດຍ. ຕົ້ນບີຄົນພີ່ນ້ອງເນາະ ແຕ່ບ່າວຕ້ານະເອີ້ນຕົ້ນບີແຍ້ ກິນກັບລາບກັບກ້ອຍກໍໄດ້ເນາະ ກິນໄດ້ຫັ້ນນະ ແຕ່ແບບກ້ອຍປາ ກ້ອຍກະປອມ ກ້ອຍນົກ ກ້ອຍໜູ ກິນໄດ້. ຍອດມັນຊິອອກຂົມໆ ແບບຝາດໆຈັກໜ້ອຍ ກິນໄດ້ຢູ່. ຕົ້ນໝາກພ້າວເພິ່ນກໍປູກແລ້ວເນາະ ໝາກມ່ວງ ອັນຂອງເພິ່ນປູກ ເພິ່ນວ່າ ໂອ້ຍ ຫ່ຽວແລ້ວວ່າຊັ້ນ ໂຕນັ້ນຢ້ານມັນຄືຊິບໍ່ຍັງແລ້ວລະ. ແຕ່ວ່ານ້ອງມະລິເພິ່ນ ພີ່ນ້ອງເນາະ ກະຖາມມື້ນັ້ນ ຖາມໄປກະ FC ເພິ່ນກະວ່າຢູ່ ເພິ່ນວ່າຖ້າວ່າໄປໂຮງງານມີລົດຮັບສົ່ງ ຖ້າມີລົດຮັບສົ່ງຢູ່ກະ ມັນກະສະດວກຢູ່ເພິ່ນວ່າ ແຕ່ວ່າຄູ່ມື້ນີ້ເພິ່ນກະຍັງຮັບສົ່ງຢູ່ບໍ່ ຢູ່ບ້ານ? ຮັບ. ຮັບບໍ່? ໂດຍ. ເອີ ແຕ່ ແຕ່ວ່າມັນຕ້ອງເປັນໂຮງງານນິຄອນກັບຕັດຫຍິບແມ່ນບໍ່? ມັນກໍແລ້ວແຕ່ ແຕ່ວ່າຖ້ານ້ອງມາຢູ່ບ້ານນີ້ແທ້ແຫຼະ ໄປເຮັດວຽກ ເພິ່ນກໍຊິສົ່ງຮອດແຕ່ທາງໃຫຍ່ ເພິ່ນບໍ່ໄດ້ເຂົ້າມາຮອດໃນບ້ານ. ເພາະວ່າເພິ່ນກໍເຫັນບ່າວຕ້າຖາມເລື່ອງໄປເຮັດວຽກງານ ແລ້ວເພິ່ນກໍຢາກໃຫ້ນ້ອງເພິ່ນນະໄປເຮັດວຽກ ພີ່ນ້ອງເນາະ. ຖ້າວ່າຄືມື້ໃດມື້ໜຶ່ງຊີ້ນະ ຖ້າວ່າໄດ້ຮັບການຊ່ວຍເຫຼືອແລ້ວ ຖ້າວ່າບໍ່ໄດ້ມີຜູ້ໃດເຂົ້າມາຊີ້ນະ ເພາະວ່າຊ່ວງນີ້ກໍມີແຕ່ທີມງານບ່າວຕ້າແຫຼະ ພີ່ນ້ອງເນາະ ເຂົ້າມາ. ຖ້າວ່າມີວຽກມີງານເຮັດ ກໍນ້ອງເພິ່ນກໍມີລາຍໄດ້ເພີ່ມຕື່ມຊີ້ນະ ເຂົ້າມາກໍຍັງວ່າພໍ່ຕູ້ເຈົ້າຢູ່ນີ້ຊີ້ນະ. ໂດຍ ພໍ່ຕູ້ຢູ່ແລ້ວກໍ ຖ້າວ່ານ້ອງເພິ່ນໄປມີວຽກມີງານເຮັດກໍດີ ເພິ່ນວ່າເນາະ. ໃນປະເພດຂາຍເສື້ອຜ້າເດ້ຊະເນາະ ຢາກເຮັດຢູ່ບໍ່? ຢູ່ນຳຕະຫຼາດນັ້ນ ບ່າວຕ້າຖາມເບິ່ງເດືອນໜຶ່ງ 3 ລ້ານ 8 ນີ້ແຫຼະ ພີ່ນ້ອງເນາະ. ແຕ່ວ່າທ່ຽວ ພີ່ນ້ອງເອີຍ 3 ລ້ານ 8 ແຕ່ວ່າທ່ຽວ. ຖ້າວ່າຈັ່ງໃດ ຖ້າວ່າຮ້ານຂາຍເຝີ ພີ່ນ້ອງ ຮ້ານຂາຍເຝີ ອັນເທິງປ້ຳນ້ຳມັນນະ ປຕທ ຂຶ້ນໄປນັ້ນ ກໍບໍ່ແພງຫັ້ນນະ ພີ່ນ້ອງເນາະ. ແຕ່ວ່າກິນນຳເພິ່ນ ແຕ່ວ່າຖ້າວ່າຢາກຢູ່ຫ້ອງກໍມີຢູ່ ພີ່ນ້ອງເນາະ. ແຕ່ວ່າຄົນໃກ້ຊິດເພິ່ນບັດມີແຕ່ທ່ຽວເອົາຊີ້ນະ ນັ້ນນະ ເດືອນໜຶ່ງ 3 ລ້ານ ພີ່ນ້ອງເອີຍ. ຫາແວະກິນເຂົ້າມື້ນັ້ນ ຖາມຫຍອກເພິ່ນຢູ່ ເພິ່ນເອົາຄົນງານບໍ່ວ່າຊັ້ນ ເພິ່ນເວົ້າຢູ່ ແຕ່ມັນຢູ່ເຊໂນ. ໂດຍ ແຕ່ ມັນກໍໄກຄືເກົ່າເນາະ. ໂດຍ ຖ້າວ່າເປັນໄປໄດ້ນີ້ກໍແຖວນີ້ນະ ພີ່ນ້ອງ ແຖວຫຼັກ 8 ຫຼັກ 9 ແຖວຕະຫຼາດໂລກນີ້ເນາະ. ໂດຍ ນີ້ເພິ່ນດຳໄຮ່ດຳນາບໍ່ເປັນ ພີ່ນ້ອງເນາະ. ແຕ່ວ່າຍາມໄຮ່ຍາມນາຊິເອົາໄປດຳໄຮ່ດຳນາກໍໄດ້ ຫຼືວ່າເຄີຍດຳຢູ່ບໍ່? ນ້ອງບໍ່ເຄີຍ. ບໍ່ມີນາກໍເລີຍບໍ່ເຄີຍດຳ ແລ້ວກໍດຳບໍ່ເປັນເລີຍ. ເພາະວ່າມັນບໍ່ຄືຜູ້ເກີດມາແລ້ວພໍ່ແມ່ເຄີຍເຮັດໄຮ່ເຮັດນາເດ້ ພີ່ນ້ອງເນາະ. ຄືນ້ອງມະລິເພິ່ນບໍ່ມີໄຮ່ບໍ່ມີນາ. ໂດຍ ກໍເວົ້າງ່າຍໆ ໃນຄ່ອນຂ້າງທີ່ວ່າທາງນີ້ມັນໃນເມືອງ ພີ່ນ້ອງເນາະ ໃນເມືອງ ແຕ່ວ່າມັນກໍອາໄສຄ້າຂາຍເປັນຫຼັກ ແຕ່ວ່າຕົ້ນທຶນຄົນເຮົາມັນບໍ່ສ່ຳກັນ ບັດນີ້ແຕ່ລະຄົນແມ່ນບໍ່ເນາະ. ໂດຍ ບາງຄົນເນາະ ມີຕົ້ນທຶນ ມີຄ້າຂາຍ ມື້ໃດກໍໄດ້ໄປ ພີ່ນ້ອງເນາະ. ແຕ່ວ່າຖ້າຄ້າຂາຍເຈົ້າກໍບໍ່ໄດ້ອາຍຕິ ໄດ້ເນາະ. ບໍ່ ໂດຍ ຖ້າວ່າເຮັດໄດ້ ພີ່ນ້ອງເອີຍ ໃນອະນາຄົດ ຖ້າວ່າໝູ່ບ້ານນີ້ໃຫຍ່ຂຶ້ນນີ້ ເປີດຮ້ານຂາຍເຄື່ອງຢູ່ນີ້ກໍມີໄດ໋. ຄົນຕ້ອງຊື້ແນ່ນອນແຫຼະ ບ່າວຕ້າວ່າ. ທຳເລແບບນີ້ ນ້ອງຄິດວ່າຂາຍຫຍັງ ຊິໄດ້ຂາຍດີ? ຫື? ຍັງຄິດບໍ່ອອກ. ຄິດບໍ່ອອກເນາະ. ໂດຍ ເປັນແນວຢູ່ແນວກິນຕ້ອງໄປຊື້ຢູ່ໂພນສິມແມ່ນບໍ່? ຕ້ອງອອກໄປຊື້ຕະຫຼາດພຸ້ນແມ່ນບໍ່? ໂດຍ ບໍ່ ໃນຮ້ານແຖວບ້ານກໍມີຢູ່ ຂາຍຂອງກິນ. ຮ້ານລາບຮ້ານຫຍັງແຖວນີ້ມີບໍ່? ມີ. ມີບໍ່? ໂດຍ ຖ້າວ່າບ່າວຕ້າເບິ່ງບໍ່ຜິດນີ້ ກໍຄືອັນທາງແຍກໄປຫັ້ນ ທີ່ເຫັນເພິ່ນຂາຍກັບເຂົ້າຫຍັງເນາະ. ຫຼືວ່ານີ້ຍາມຮ້ອນໆ ພີ່ນ້ອງເນາະ ຍາມຮ້ອນໆ ມັນໂລ່ງໆຊີ້ນະ. ບ່າວຕ້າວ່າຂາຍນ້ຳ ຂາຍຫຍັງ ຂາຍນ້ຳເຢັນນ້ຳຫຍັງຊີ້ນະ ຂາຍນ້ຳ ຊື້ນ້ຳແຂງມາໃສ່ກະຕິກມາ ແລ້ວກະມີນ້ຳໂຄກ ນ້ຳເປັບຊີ ຫຼືວ່າເຮັດນ້ຳກາຟົງກາເຟຂາຍ ມັນຊິໄດ້ຂາຍບໍ່ ບ່າວຕ້າວ່າ. ແຕ່ວ່າໝູ່ບ້ານນີ້ມັນຍັງບໍ່ໃຫຍ່ນະ ແຕ່ວ່າໃນອະນາຄົດຕໍ່ໄປນີ້ ຄົນນີ້ຊິທ່ຽວເຂົ້າໄປວັດປ່າເນາະນ້ອງເນາະ. ໂດຍ ແສດງວ່າຫາກັນມາຢູ່ນຳແມ່ນ້ອງໝວຍບໍ່? ໂດຍ ມາໄດ້ຈັກເດືອນແລ້ວ? ບໍ່ຮອດເດືອນ ປະມານທິດປາຍ ສອງທິດນີ້ແຫຼະ. ໂອ້ຍ ສະແດງວ່າຫາເລີ່ມລົງມາ. ໂອ້ ບ່າວຕ້າຄິດວ່າລົງມາຢູ່ໄດ້ແຕ່ດົນແລ້ວຊີ້ດອກ. ແຕ່ບັດນີ້ໃນບ້ານເພິ່ນມາທວງແມ່ນບໍ່? ໂດຍ ໂອ້ ໃນບ້ານເພິ່ນມາທວງ ບໍ່ຢາກໃຫ້ຢູ່. ເພິ່ນກໍມີແຕ່ໃຫ້ເຮັດໃບຍົກຍ້າຍຫັ້ນເນາະ. ໂດຍ ແຕ່ກໍຫຼາຍຄົນຢູ່ດອກພີ່ນ້ອງ ເຮັດໃບຍົກຍ້າຍມັນກໍບໍ່ໄດ້ຍາກຫຍັງ ມີແຕ່ເຮັດໃບຍົກຍ້າຍລົງມາກໍຢູ່ທີ່ນີ້ປົກກະຕິ. ອ້າຍເຈົ້າໄດ້ດົນໆຂຶ້ນມາເທື່ອບໍ່? ບໍ່ ບໍ່ໄດ້ຂຶ້ນມາ. ຫ້າຄົນບໍ່ເຈົ້າວ່າມື້ນັ້ນ ຫຼືສາມ? ຫ້າຫຼືຫົກນີ້ແຫຼະ ນ້ອງກໍບໍ່ຈື່. ເອົ້າ ສະແດງວ່າບໍ່ໄດ້ເຄີຍເຫັນໜ້າກັນບໍ່? ບໍ່ ຕັ້ງແຕ່ນ້ອງຍັງນ້ອຍໆພຸ້ນລະໄປ ແລ້ວກໍບໍ່ໄດ້ມາເລີຍອ້າຍ. ແຕ່ວ່າໄດ້ຍິນແຕ່ພໍ່ຕູ້ເວົ້າວ່າພີ່ນ້ອງນີ້ມີຫ້າຄົນແມ່ນບໍ່? ຫ້າຫຼືວ່າຫົກຄົນປະມານນີ້. ໂດຍ ຜູ້ຍິງມີຈັກຄົນ? ມີສອງ. ຜູ້ຍິງມີສອງ. ສາມທັງນ້ອງ. ຜູ້ຍິງສາມ ຊາຍສອງ. ໂດຍ ຍິງສາມຊາຍສອງ. ແຕ່ວ່າເອື້ອຍແຕ່ລະຄົນນີ້ ເຈົ້າກໍຮູ້ຢູ່ບໍ່ ວ່າເພິ່ນຢູ່ບ້ານໃດ ຢູ່ໃສ? ຮູ້ແຕ່ເອື້ອຍຄົນໜຶ່ງນະຢູ່ໄທ ອີກຄົນໜຶ່ງຢູ່ໃນເມືອງ. ເພິ່ນມີຄອບມີຄົວເບິດແຫຼະ. ໂດຍ ເນາະ ຄອບຄົວໃຜຄອບຄົວມັນ. ະແດງວ່າຊຸມເພິ່ນນີ້ພັດພາກຈາກກັນແຕ່ນ້ອຍອີ່ຫຼີເນາະ. ແລະ ອ້າຍຜູ້ໄປໄທກໍບໍ່ໄດ້ຂ່າວ ບໍ່ໄດ້ຂ່າວເລີຍ. ໂດຍ. ຮູ້ຈັກຊື່ເພິ່ນຢູ່ບໍ່? ຮູ້ຢູ່. ເພິ່ນຊື່ຫຍັງ? ຊື່ຊອນ. ໂອ້ ຊື່ອ້າຍຊອນ. ໂດຍ. ປະມານຈັກປີ? ບາດຍັງ ບໍ່ຮູ້ ເຈົ້າຍັງ 10 ກວ່າປີເນາະ. ເພິ່ນ ໂດຍ ອ້າຍກົກບໍ່ຜູ້ໄປໄທ? ນ້ອງບໍ່ຮູ້. ບໍ່ຮູ້ຫຍັງກ່ຽວກັບລາວເລີຍ. ສະຫຼຸບແລ້ວນັ້ນ ບໍ່ເນາະ ຕັ້ງແບບແຕກກະຈາຍກະຈາຍກັນໄປແຕ່ນ້ອຍເດ້. ຕອນທີ່ແມ່ນ້ອງອັນບໍ່ຢູ່ນຳນີ້ ນ້ອງຈັກປີແລ້ວ? ຈື່ບໍ່? ນ້ອງບໍ່ຮູ້ ຮູ້ແຕ່ວ່າພໍ່ເຖົ້າເວົ້າໃຫ້ຟັງວ່າ ອັນ ແມ່ເສຍກ່ອນ ແລ້ວນ້ອງຈັ່ງເກີດ ແບບນ້ອງອອກມາເອງເລີຍ. ເວົ້າຂໍອະນຸຍາດນຳ ແບບແທ້ໆ ແມ່ນີ້ໃຈຂາດກ່ອນແລ້ວ. ໂດຍ. ເພິ່ນຜ່າບໍ່ ຫຼືວ່າ? ບໍ່ ນ້ອງອອກເອງ. ໂອ້ ພີ່ນ້ອງເນາະ ຄົນພິເສດຢູ່ເດ້ຈ້ະ. ໃຈຂາດເນາະ ແມ່ໃຈຂາດ ແຕ່ວ່າອອກ ບໍ່ທຳມະດາເດ້ນ້ອງມະລິເອີຍ ຈ້ະເນາະ. ເພາະວ່າບ່າວຕ້າສ່ວນຫຼາຍນະ ເຫັນແຕ່ແບບວ່າ ຜ່າຈັ່ງຊີ້ນະ. ບັດພໍ່ເດ້ຈ້ະ? ພໍ່ກໍເສຍແລ້ວ. ລູກກຳພ້າກຳພ້ອຍພີ່ນ້ອງເນາະ. ຢູ່ນຳພໍ່ຕູ້ ປານນັ້ນບໍ່ໃຫ້ພໍ່ຕູ້ລາວແພງຄືລູກຄືເຕົ້າເນາະ. ໂອ້ຍ ລາວກໍແພງເດ້ ລາວລ້ຽງແຕ່ອອກມາພຸ້ນ. ບັດຊຸມອ້າຍກໍໃຫຍ່ມາກໍຈັກໃຜໃຜມັນແຫຼະ ແຕ່ເພິ່ນນະຊິຮູ້ຢູ່ເຈົ້າເນາະ ແນວ ເພິ່ນກໍຊິບໍ່ໄປແຕ່ນ້ອຍຂະໜາດນັ້ນດອກພີ່ນ້ອງເອີຍ. ຕ້ອງຖາມພໍ່ຕູ້ລາວເລື່ອງນີ້ເນາະ. ໂດຍ. ພໍ່ຕູ້ລາວອາດຈະຮູ້ພີ່ນ້ອງ ເອົານ້ອງມະລິລາວກໍບໍ່ຮູ້ຫຍັງດອກ ຍັງນ້ອຍຢູ່ພີ່ນ້ອງ. ແຕ່ຜູ້ສົ່ງຮ່ຳສົ່ງຮຽນດີນະ ແມ່ນພໍ່ຕູ້ນີ້. ໂດຍ. ຢ້ານວ່າ ແຕ່ກ່ອນເພິ່ນກໍເຄີຍສົ່ງເງິນມາໃຫ້ທັນທີຢູ່ກໍບໍ່ເນາະ? ບໍ່. ເຫັນບ່າວແສນວ່າຖາມເຈົ້າເລື່ອງຮ່ຳເລື່ອງຮຽນ ຍັງຢາກຮຽນຢູ່ນະບໍ່? ໂດຍ. ຖ້າຮຽນຊິຢູ່ຫ້ອງ ມ.ໃດຊະບັດ? ຖ້າຕໍ່ອີກກະ ມ.4. ມ.4. ໂດຍ. ແຕ່ບັດໂຮງຮຽນທີ່ນ້ອງເຄີຍເຂົ້ານັ້ນ ຢູ່ບ້ານນີ້ບໍ່? ບໍ່ ຢູ່ຫຼັກ 8 ເພາະວ່າມັນໃກ້ເຮືອນນ້ອງ ທີ່ນ້ອງຢູ່ແຕ່ກີ້ນະ. ໂອ້ ຕອນນັ້ນນະ. ໂດຍ. ໂອ້ ຖ້າວ່າໄປຮຽນພຸ້ນນີ້ ຖ້າວ່າຮຽນ ມັນກໍຕ້ອງໄດ້ກັບໄປບ່ອນເກົ່າບໍ່ເນາະ ຫຼືວ່າເຮົາຍ້າຍກໍໄດ້ເນາະ? ຍ້າຍກໍໄດ້. ໂອ້ ພີ່ນ້ອງເອີຍເນາະ ນ້ອງເພິ່ນກໍຍັງຢາກຮຽນຢູ່ເນາະ ບໍ່ໄດ້ກີດກັ້ນເລື່ອງຢາກຮຽນ ພຽງແຕ່ວ່າ ໜຶ່ງ ຍັງບໍ່ມີທຶນພີ່ນ້ອງເນາະ ບໍ່ມີງົບໃນການຊິຮ່ຳຊິຮຽນ. ຄືຮຽນນີ້ມັນຕ້ອງເວົ້າໄລຍະຍາວພີ່ນ້ອງເນາະ. ອັນນີ້ກະມີຢູ່ ຜູ້ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນເຄີຍຊັບພອດຜູ້ຄົນທີ່ວ່າຢາກຮ່ຳຢາກຮຽນນະນ້ອງ. ໂດຍ. ແຕ່ວ່າການຊັບພອດຮຽນນີ້ຕ້ອງເຂົ້າໃຈວ່າມັນໃຊ້ໄລຍະຍາວເນາະ. ໂດຍ. ມັນໃຊ້ໄລຍະຍາວ ຖ້າວ່າເປີດທາງໃຫ້ນ້ອງເພິ່ນຮຽນປຶບແລ້ວຊີ້ນະ ອັນນີ້ຄືເວົ້າເຜື່ອໄວ້ພີ່ນ້ອງເນາະ. ແມ່ນຢູ່ ບາງຄົນເພິ່ນກໍຊິໃຫ້ງົບມາຕອນທຳອິດນີ້ 5-6 ລ້ານເນາະ ເພື່ອໄປ ໂດຍ ໄປຮ່ຳໄປຮຽນຊີ້ນະ. ແຕ່ວ່າການຮ່ຳການຮຽນມັນບໍ່ແມ່ນຊິຈົບປີດຽວພີ່ນ້ອງເນາະ ມັນຕ້ອງຫຼາຍໆປີບາດນີ້. ໂດຍ. ຖ້າເບິດເງິນໃນຕອນນັ້ນປຶບແລ້ວ ຖ້າໃນກໍລະນີນ້ອງມະລິເພິ່ນນີ້ ກະນ້ອງເພິ່ນກໍບໍ່ໄດ້ຫາເງິນ ຫຼືວ່າບໍ່ໄດ້ມີວຽກເຮັດອີ່ຫຍັງ ມັນກໍທີ່ໄດ້ຕົກມາເປັນພາລະພໍ່ຕູ້ບາດນີ້ເນາະ. ໂດຍ. ຕ້ອງເຂົ້າໃຈໄດ໋ພີ່ນ້ອງເນາະ. ເພາະອາດຈະວ່າເພິ່ນສົ່ງຮຽນເລື້ອຍໆນະກໍດີໄປເນາະ. ໂດຍ. ແຕ່ວ່າເພິ່ນກໍອາດຈະບໍ່ຊົດຊ່ວຍເຮົາຈົນແບບຂະໜາດນັ້ນດອກພີ່ນ້ອງເອີຍເນາະ. ໂດຍ. ຄືເພິ່ນກໍເປີດທາງໃຫ້ເຮົາພໍມີຊ່ອງທາງ ຫຼັງຈາກນັ້ນກໍໃຫ້ຄົ້ນຄວ້າຫາເອງ. ແຕ່ວ່າເອງກໍເວົ້າມາຫຼາຍແລ້ວພີ່ນ້ອງເອີຍ ຍືດຍາວແລ້ວ ຈົນຫອບ. ເວົ້າຫຼາຍກໍໄດ້ ທາງຫູດັງມັນຫັນໃຈບໍ່ໄດ້ ບັດຫັນໃຈທາງປາກມັນໂລດເຍົາເນາະ. ເກັ່ງບໍ່? ກັບນ້ອງມະລິເພິ່ນກໍວ່າຫິວເຂົ້າຫິວນ້ຳແຫຼະພີ່ນ້ອງເອີຍ. ກໍບໍ່ໄດ້ມີຫຍັງມາຕ້ອນມາຝາກ ເລື່ອງແນວຢູ່ແນວກິນມື້ນີ້ ຕົ້ມໝີ່ແຫຼະເຈົ້າ. ມີຢູ່ບໍ່ໝີ່ກໍໄດ້? ໂດຍ. ເນາະ ຕົ້ມໝີ່ກິນໄວ້ຈະລີໄປຊັ້ນແຫຼະຊັ້ນ. ໄປຊະພີ່ນ້ອງເອີຍ ກໍຄືຊິໄດ້ກັບປະກ່ອນບາດນີ້. ມີແຕ່ວ່າ ຖ້າວ່າໂຕໃດເຈົ້າບໍ່ໝັ້ນໃຈວ່າ ໂອ້ ຢ້ານມັນເຫ່ຍມັນເສຍ ກໍເອົາໄປຝາກໄວ້ນຳແມ່ນ້ອງໝວຍເດີ. ໂດຍ. ຖ້າວ່າ ໂອ້ຍ ປະໄວ້ນີ້ບໍ່ເປັນຫຍັງ ກໍປະໄວ້ພີ່ນ້ອງເນາະ. ແຕ່ກໍບໍ່ວ່າດອກ ຄົນບ້ານດຽວກັນພີ່ນ້ອງ ກໍຊິບໍ່ມີຜູ້ຢ້ານລື່ນຢ້ານເຫຼືອປານນັ້ນດອກຕິ. ກໍຕັ້ງແຕ່ນ້ອງມາຢູ່ນີ້ກໍບໍ່ໄດ້ມີຂ່າວມີຄາວວ່າຜູ້ນັ້ນລັກຜູ້ນັ້ນ ຜູ້ນີ້ລັກຜູ້ນີ້ຕິ? ບໍ່. ເນາະ ມີດອກພີ່ນ້ອງເອີຍ. ມີແຕ່ ຈາກທີ່ຖາມນ້ອງມະລິເພິ່ນ ພີ່ນ້ອງເນາະ ນ້ອງລາວກໍຢາກຮຽນຢູ່ ໃນການທາງການຮຽນ ແລ້ວກໍເອົາ ຟັງໄປ ພີ່ນ້ອງເອີຍ ວ່າຊິຈັ່ງໃດຕໍ່ ແຕ່ວ່າຖ້າວ່າຮຽນກໍຕ້ອງໃຊ້ທຶນໄລຍະຍາວເນາະນ້ອງເນາະ. ໂດຍ. ແລ້ວກໍການທີ່ມາຢູ່ພີ້ກໍຕ້ອງເຮັດໃບຍົກຍ້າຍຊະກ່ອນ ພີ່ນ້ອງເນາະ ເພາະວ່ານາຍບ້ານເພິ່ນບອກມາແລ້ວ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງດອກ ພຽງແຕ່ວ່າໃຫ້ເຮັດໃບຍົກຍ້າຍມາຖືກຕາມຫຼັກການມັນ ແລ້ວກໍມາຢູ່ໄດ້ສະບາຍ ພີ່ນ້ອງເນາະ. ພຸ້ນແຫຼະ ເຈົ້າເມືອຖາມພໍ່ຕູ້ລາວມື້ໃດ ຖ້າວ່າລົງມາແລ້ວກໍບອກທາງບ່າວແສນເພິ່ນ. ໂດຍ. ຊິໄດ້ຊວນກັນລົງມາແກ່ເຂົ້າຂອງມາ ກໍຖືວ່າສຳເລັດ ພີ່ນ້ອງເນາະ ໃນການມາຂຶ້ນກະທ່ອມນ້ອຍ ຫຼືວ່າຂຶ້ນບ້ານໃໝ່ເຮືອນງາມນ້ອງມະລິ ພີ່ນ້ອງເອີຍ. ງາມບໍ່ງາມກໍງາມມາກ່ອນແລ້ວເດີ. ໂດຍ. ໃນອະນາຄົດບໍ່ແນ່ໃດ໋. ມື້ຄືນນີ້ຝັນດີຫຍັງຢູ່ບໍ່ຊັ້ນ? ບໍ່ໄດ້ຝັນ. ບໍ່ໄດ້ຝັນຫຍັງຊ້ຳເນາະ. ໂດຍ. ໂອ້ ບໍ່ໄດ້ຝັນຫຍັງແລ້ວ ຂອງຢ້ານແຕ່ລະມື້ນີ້ນອນເດິກຕື່ນສວຍຈັກ ນອນເດິກຕື່ນສວຍບໍ່ແຮງແລ້ວເນາະ. ໄປແລ້ວ ໂອເຄນ້ອງ ເອົາ ສະບາຍດີເດີ ຊັ້ນເດີເນາະ ສະບາຍດີພີ່ນ້ອງເອີຍ. ກໍໂລ່ງໂຊງເຊງຢູ່ ພີ່ນ້ອງເນາະ ເພິ່ນກະເອົາເຂົ້າມາກອງໄວ້ຢູ່ໃນເຮືອນພີ້ ພີ່ນ້ອງເນາະ. ຄັກແລ້ວ ຄັກແລ້ວ ພີ່ນ້ອງເນາະ ເປັນຜ້າຫົ່ມແພປົກ ພີ່ນ້ອງເນາະ ເປັນມຸ້ງ ມຸ້ງກໍສອງຜືນເນາະ ເອົາໄວ້ນີ້ກໍບໍ່ເປັນຫຍັງດອກຕິ ພີ່ນ້ອງເນາະ ເຮົາລັອກຫຍັງໄວ້ ບໍ່ວ່າອັນ ໂຈນກໍຊິມາຢາກລັກຢາກເຫຼັ້ມແທ້ເນາະ. ໂອເຄ ພີ່ນ້ອງເອີຍ ທາງບ່າວຕ້າເອງກໍຄືຊິໄດ້ຂໍໂຕຈົບຄລິບກ່ອນເນາະ ວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ. ເອົາ ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີເນາະ ບາຍບາຍ.